ຊ່ວງນີ້ເຂົາບອກຖອນເງິນ ຄືເງິນບາດຢູ່ທະນາຄານແຖວເມືອງລາວ ເຂົາຖອນອອກ ຕົວຈິງເດ້ ອັນນີ້ບໍ່ແມ່ນໝໍຫຼອກ ເຮັດວຽກ ລາວມາຮອດໂຮງງານ ຖ້າເຂົາໝົດການ ເງິນບາດ ເຂົາຈະບໍ່ເອົາຮອດອັນເງິນລັດຖະການເກົ່າ ລັດຖະການທີ 10 ກໍບໍ່ເອົາ ເອົາເງິນອັນລັດຖະການທີ 7 ກໍຄືເຂົາຄ້າກັນລຽນ 3 ເດີ ຄືລັດຖະການທີ 8 ນະ ລັດຖະການທີ 9 ກໍຖືກລັດຖະການທີ 10 ວາງຢາ ລັດຖະການທີ 10 ວ່າຄຶມ ເຈົ້າກໍອາດຈະບໍ່ໝົດອາຍຸການຄືພໍ່ລ້ຽງ ຮອດຕອນເສຍຊີວິດນະ ລັດຖະການທີ 10 ບໍ່ເທົ່າໝໍໂຫນ ຫຼືວ່າອັນພວກສັບປະເລີມັນຍັງມາທຳນາຍກັນ ມັນຈະໄດ້ຄືເຮົາເຫັນທາງຢູທູບ ຈັ່ງນັ້ນຈັ່ງນີ້ ເຈົ້າລອງໄປແບບຜູ້ດຽວ ເຈົ້າຫັ້ນລອງເອົາຄວາມສັດຄວາມຊື່ເບິ່ງວ່າເຮົາຈະລອດຫຼືບໍ່ລອດ ກັນມັນເຈົ້າຊີວິດ ຢ່າສູ່ແກ່ອັນວ່າເອົາໝໍໂຫນໝໍເອີຍມາທຳນາຍທາຍທັກຕົວເອງ ອັນນັ້ນມັກມີເລື່ອງບາດດຽວລະ ຄັນຜູ້ໃດເປັນເຈົ້າມັກຫຼິ້ນໝໍຫຼາຍ ອັນນັ້ນຂ້ອຍຕິດຕາມທາງຢູທູບ ຈັກສັບປະເລີ ຈັກໝໍໂຫນໝໍໝຽງ ມັກທຳນາຍແມ່ນ ອັນເຂົາຖອນເງິນບາດອອກຫັ້ນລະ ເຂົາແປອັນ 100 ບາດ ກີ້ມັນເພິ່ນຍາມມາເບິ່ງ ເງິນບາດ 100 ບາດ ເອົາ ລັດຖະການໃດມັນປົກຄອງແບບບໍ່ມີເລື່ອງມີລາວ ບໍ່ໄດ້ຂ້າກັນ ເຂົາກໍຈະເອົາອັນນັ້ນ ຄັນມັນແນະນຳເຊື່ອເຈົ້າ ເຂົາບໍ່ເອົາ ມັນຂ້າກັນ. ຂ້າຜູ້ອື່ນໃຄ ໂອ້ ຄືແບບອັນທ້າວສຸພານຸວົງຫັ້ນ ເຂົາຍັງບໍ່ໃຫ້ເອົາຮູບເງິນນະ ກໍປານວ່າຂ້າອ້າຍຂ້ານ້ອງເດ້ ຂ້າຄອບຄົວດຽວກັນຫັ້ນນະ. ອັນສົງຄາມຕໍ່ສູ້ຜູ້ອື່ນໃຄ ແຕ່ເຂົາສອນນີ້ມັນບໍ່ແມ່ນອັນ ບໍ່ແມ່ນຂ້າອ້າຍຂ້ານ້ອງ ໃນສົງຄາມເຂົາກໍຂ້າກັນແຫຼະ ແຕ່ໜຶ່ງຂ້າເຮືອນຕົວເອງຫັ້ນນະ ຄົນຢູ່ເຮືອນດຽວກັນຫັ້ນນະ ຮູ້ແບບນັ້ນ.